ໃຊ້ມືຮູດເຂົ້າລາຍມືເປັນແບບໃດ? ມັນບໍ່ມີນີ້. ເປັນແບບນີ້ເນາະ. ໂດຍ ບໍ່ ກໍເຈັບໝົດແຖວນີ້. ເຈັບເບິດບໍ່? ໂດຍ ນີ້ຂ້ອຍເປັນບາດ. ບໍ່ໄດ້ໃສ່ຖົງຕິ? ບໍ່ໄດ້ໃສ່. ບໍ່ໄດ້ໃສ່ຖົງມືເລີຍ? ໂດຍ. ຮູດແບບນີ້ເລີຍ? ໂດຍ. ເອົ້າ ເນາະ ພໍ່ແມ່ພີ່ນ້ອງ ເປີດພາບມາຢູ່ທີ່ເຮືອນນ້ອງມາຍເດີ ພີ່ນ້ອງເດີເນາະ. ແວະວຽນມາທາງພີ້ບາດນີ້ເນາະ. ນ້ອງມາຍ ບໍ່ຮູ້ວ່າເພິ່ນຫາກະມາແຕ່ຮູດເຂົ້າບໍ່ ຫຼືວ່າແນວໃດ ພີ່ນ້ອງເອີຍເນາະ. ນັ່ງຢູ່ໃນເປພຸ້ນແຫຼະເນາະ. ອໍ ໂຕ ອາກາດກໍໜາວໆ ພີ່ນ້ອງເອີຍເນາະ. ອ້າວ ໃຜເດ້? ສະບາຍດີ. ສະບາຍດີ. ເຮັດຫຍັງຫັ້ນນະ? ໜາວ. ຂໍອະນຸຍາດແດ່ເນາະ. ໂດຍ. ບໍ່ໄດ້ພໍ້ກັນຫຼາຍມື້ແລ້ວກັບນ້ອງມາຍ ພີ່ນ້ອງເອີຍເນາະ. ຮ້ອນ. ເປັນຈັ່ງໃດອີ່ຫຼ້າ? ຮູດເຂົ້າແລ້ວລະບໍ່? ຍັງ. ເຈົ້າຫາກະມາບໍ່ນີ້ ຫຼືວ່າຈັ່ງໃດ? ໂດຍ. ຫາກະມາຮອດມື້ກີ້ນີ້ໂລດ? ໂດຍ. ປາ ຍັງຈັກມື້ນະນ້ອງ? ຍັງອາທິດ. ຍັງເຫຼືອອີກອາທິດໜຶ່ງ. ໂດຍ. ອັນນີ້ບໍ່ເຂົ້າເອົາມານະ? ໂດຍ. ປາ ເອົາມາຈັກເທື່ອນີ້ນະ ສາມສອບນີ້? ໜຶ່ງເທື່ອ. ເອົາມາເທື່ອດຽວນັ້ນນີ້ນະ? ໂດຍ. ເອົາມື້ນີ້ ເຮົາໄປຮູດມື້ນີ້. ອໍ ກະສອບໜຶ່ງນີ້ປະມານຈັກກິໂລເດ້ເນາະ? 30 ປາຍພຸ້ນແຫຼະ ພີ່ນ້ອງເອີຍເນາະ. 30 35 36 ໜ້າຊິໄດ້ກະສອບນີ້ເນາະ. ພໍ່ເຈົ້ານະເອົາມານີ້ມາຍ? ໂດຍ. ອໍ ເກັ່ງອີ່ຫຼີເນາະ. ຖ້າຫົນທາງດີລາວໃສ່ຫຼາຍກວ່ານີ້ບໍ່ຈັກ ເຂົາວ່າເນາະ. ຍັງບໍ່ດີ ຄັນຖ້າວ່າລົດເອົາຂຶ້ນບໍ່ໄດ້ ພູມັນຍາກ. ບໍ່ ສົມມຸດວ່າທາງດີນີ້ລາວຊິໃສ່ຈັກກະສອບ? ຫ້າ. ໃສ່ຫ້າເລີຍ? ໂດຍ. ອໍ ທາງຍາກກໍຄືກັນ ແຕ່ວ່າລົດບໍ່ຂຶ້ນ ວ່າໃສ່ຫຼາຍ ລົດຈົນບໍ່ຂຶ້ນ. ພູ ທາງຍາກໃສ່ໜ້ອຍເນາະ. ໂດຍ. ໃສ່ສາມກະສອບ ສາມກະສອບນີ້ ຄະແນນເປັນຂ້ອຍນີ້ທຸລັກທຸເລແລ້ວນີ້ ຢາກລົ້ມພຸ້ນແຫຼະຂ້ອຍ. ສົມມຸດເຂົ້ານັ້ນເຮົາກໍຄືກັນ ເຮົາກໍແກ່ເຂົ້າຄືກັນ ນ້ຳເປົ່າກໍພໍ. ທາງມັນຍາກ. ຫົນທາງມັນຍັງອັນນັ້ນຢູ່ບໍ່ ນັ້ນນີ້ ຍັງປຽກຍັງເປື້ອນຢູ່ບໍ່? ມັນກໍແຫ້ງແລ້ວ. ເລີ່ມແຫ້ງແລ້ວ. ໂດຍ ຊິໄປໄດ້ແລ້ວ. ພໍ່ກັບແມ່ເຂົາມານອນບ້ານບໍ່ມື້ນີ້? ໂດຍ ຂໍເມືອເຂົ້າ. ຮະ? ຂໍເມືອເຂົ້າ. ມື້ອື່ນຄືກັນ ເຮົາໄປຮູດເຂົ້າວ່າພໍ່ຂ້ອຍເມືອເຂົ້າຢູ່ໃນໄຮ່ ເມືອເຮືອນ. ກໍຄືວ່າພໍ່ເຈົ້າເຝົ້າເຂົ້າ. ໂດຍ. ເຝົ້າເຂົ້າຢູ່ໄຮ່. ບໍ່ ເຂົາເມືອແລ້ວ. ມາແລ້ວ. ບໍ່ ຕອນນີ້ເຂົ້າເປັນກະສອບນີ້ຍັງເຫຼືອຈັກກະສອບຢູ່ໄຮ່ຕອນນີ້? ຍັງຫ້າ. ຍັງເຫຼືອຢູ່ຫ້າເປົາ. ໂດຍ. ເອົາມານີ້ສາມເນາະ. ໂດຍ ໃນມື້ນີ້ເຮົາຮູດ. ໂຕນີ້ຮູດມື້ນີ້ນະນີ້. ໂດຍ. ເອົາ ຄືບໍ່ເອົາໂຕເກົ່າມາ? ມັນວ່າຮູດມື້ນີ້ກໍເອົາມື້ນີ້ໂລດ. ໄດ້ກະສອບໜຶ່ງ ພໍ່ແມ່ເຮົາໄດ້ ເຂົາແມ່ ເຈົ້າ ຂອງເຈົ້າຮູດນະ ໄດ້ຈັກກະສອບຂອງເຈົ້າຮູດຜູ້ດຽວ? ເຮົາສາມຄົນ. ປີນີ້ບໍ່ໄດ້ງາມເຂົ້າ ປີກາຍນີ້ງາມ ເຮົາລົງທ້າຍໜຶ່ງກະສອບ ເຮົາໜຶ່ງກະສອບ ຄືປີກາຍ. ກໍຄືແບບຖ້າເຂົ້າງາມນີ້ ມື້ໜຶ່ງນີ້ໄດ້ຄົນລະກະສອບເລີຍ. ໂດຍ. ປີນີ້ມັນບໍ່ໄດ້ງາມແລ້ວເຂົ້າ. ອັນນີ້ຄືແບບລວມກັນເບິດບໍ່ ນ້ອງມາຍ? ແບບວ່າຮູດສາມກະສອບນີ້ສາມ ເບິດ ຫ້າຄົນ. ເບິດຫ້າຄົນເລີຍ. ໂດຍ. ຫ້າຄົນນີ້ໄດ້ສາມກະສອບທີ່ຮູດເນາະ. ໂດຍ. ເພາະວ່າເຂົ້າບໍ່ງາມ ມັນບໍ່ດົກ ເວົ້າງ່າຍໆເນາະ. ແຕ່ປີກາຍນີ້ເຮົາສີ່ຄົນໄດ້ສີ່ເປົາ. ໂອ້ ສີ່ຄົນກໍຄົນລະກະສອບເລີຍ. ໂດຍ. ເພື່ອຈະໄດ້ກະສອບໜຶ່ງກໍບໍ່ແມ່ນງ່າຍເດ້ນີ້ ພີ່ນ້ອງເອີຍເນາະ ເຂົ້ານີ້ນະ. ຍາກ ອັນນີ້ເພິ່ນຂຶ້ນພູ ທັງແບກເຂົ້າ ມັນຍາກ. ຍາກຈົນເຮົາຢາກລົ້ມໄຫ້ຕົວນັ້ນ. ສຸດຍອດເລີຍ. ປີນີ້ແບບຂີ້ຮ້າຍເນາະ. ໂດຍ. ຕ້ອງເອົາມາຕາກ ແລ້ວກໍເອົາມາໂຕທີ່ວ່າມັນເປັນແບບອີ່ຫຍັງ ໄອ້ທີ່ ອີ່ຫຍັງເຂົາເຈົ້າຮ້ອງອີ່ຫຍັງ? ບໍ່ຮູ້. ໂຕທີ່ວ່າມັນເປັນປີກຫັ້ນນະ ຕ້ອງເອົາມາຍ່ອງອີກ ເອົາມາຍ່ອງອີກລອບໜຶ່ງພີ່ນ້ອງ ແລ້ວກໍຜັດເຂົ້າທີ່ວ່າມັນບໍ່ຕຶງອອກເນາະ ມາຍເນາະ. ອັນນີ້ຕ້ອງເອົາມາຕາກອີກບໍ່? ໂດຍ. ເອົາມາຕາກແລ້ວກໍຊິເອົາຕຳກິນ. ແຕ່ເຂົ້າເຮົາຍັງໝົດແລ້ວ ແຕ່ມີແຕ່ຝົນຕົກ ແຕ່ຕອນນັ້ນບໍ່ໄດ້ຝົນຕົກ. ມັນເລີ່ມຊິບໍ່ຕົກແລ້ວມັ້ງບາດນີ້. ຕັ້ງແຕ່ຂ້ອຍເມືອ ມັນກໍບໍ່ໄດ້ຕົກຫວາ. ໂດຍ. ຕັ້ງແຕ່ມື້ວັນທີເທົ່າໃດ ຂ້ອຍເມືອວັນທີ 19 ເນາະ. ໂດຍ. ວັນທີ 19 ຕອນນີ້ກໍວັນທີ 23 ກະກຳລັງເລີ່ມມາອີກແຫຼະພາຍຸ ພີ່ນ້ອງ. ກໍບໍ່ຮູ້ວ່າມັນຊິຕົກບໍ່ ເພາະວ່າມັນລົມໜາວຫັ້ນນະ ໜາວແຮງອີ່ຫຼີ. ໂດຍ. ຂ້ອຍຂີ່ລົດມາ ຂ້ອຍຈົນປິວ ປິວອອກຂ້າງທາງເລີຍ. ອາບນ້ຳຢູ່ບໍ່ນີ້? ຍັງບໍ່ໄດ້ອາບ ຈັກໜ້ອຍຄ່ຳໆ ຈັກໜ້ອຍໄປຊ່ອນປາ. ຮະ? ໄປຊ່ອນປາ. ຄ່ຳໆ ກໍຊິໄປຊ່ອນປາ? ໂດຍ. ບໍ່ໜາວບໍ່? ໜາວຢູ່ ຢາກກິນປາ ບໍ່ມີອາຫານກິນ. ເຈົ້າຊິ ອັນ ກະແດ້ງແຫຼະ. ໂດຍ ແຕ່ມື້ວານນີ້ກໍ ລົມພັດໜາວໆ ແຕ່ມື້ເຊົ້ານີ້ໄປຊ່ອນປາ ແຕ່ມື້ຄືນນີ້ກໍຊ່ອນປາ. ໂຫ ໄດ້ຫຼາຍຢູ່. ໃຜ ໄປກັບໃຜ? ໄປກັບນ້ອງຄຳຮູ້. ໃຜນ້ອງຄຳຮູ້? ນ້ອງອາດັງ. ອໍ ນ້ອງອາດັງຫະບໍ່? ໂດຍ. ພີ່ນ້ອງເອີຍເນາະ. ວ່າໄປກັບນ້ອງເຮົາ ມື້ນີ້ກໍໄປຄືກັນມື້ນີ້. ໂອ້ ໄດ້ກົບມື້ວານນີ້. ໄດ້ກົບ ໂຕໃຫຍ່ບໍ່? ບໍ່. ບໍ່ໃຫຍ່ປານໃດ ພໍໄດ້ປົ່ນ. ໂດຍ. ໜາວໆ ແບບນີ້ຊິກ້າລົງນ້ຳຢູ່ບໍ່? ຢາກກິນປາ ບໍ່ມີອາຫານກິນຢູ່ໄຮ່. ເຈົ້າຊິອາບນ້ຳຢູ່ບໍ່ມື້ນີ້ ໜາວ? ອາບຢູ່ ໄປຊ່ອນປາກ່ອນ. ໄປຊ່ອນປາມາແລ້ວຈັ່ງອາບ. ໂດຍ. ຊິໄປຈັກໂມງມື້ນີ້? ປະມານ 6 ໂມງ. ໄປ 6 ໂມງ. ໂດຍ. ໄປຊ່ອນຢູ່ໃສຫັ້ນເນາະ? ໄປຊ່ອນຢູ່ໃນນ້ຳຫ້ວຍ. ນ້ຳຫ້ວຍຢູ່ນາໃຜ? ຢູ່ເຮືອນເອື້ອຍນ້ອຍນັ້ນ. ອໍ ຟາກນັ້ນພຸ້ນ. ໂດຍ ຢູ່ນີ້ກໍຄືກັນ ໄປຊ່ອນຢູ່ນີ້ກໍໄດ້. ຢູ່ເສັ້ນທາງນັ້ນເດ້ ນ້ຳຕົວນັ້ນກໍໄດ້. ກໍຄືກັນບໍ່ກັບທີ່ວ່າເຮົາໄປຕອນນັ້ນນະ? ນ້ຳບໍ່ໄດ້ຫຼາຍປານນັ້ນຕິ? ແມ່ນ ມັນແຕກຕ່າງ ນ້ຳຕົວນີ້ ເພິ່ນຕົວນີ້ ຢູ່ນີ້ກໍເຂົາເອົາຢູ່ໃນພູ. ມັນກໍມີປາຢູ່ເນາະ. ມີຢູ່. ເຮົາແຕ່ມື້ໄປຊ່ອນແຕ່ ເຈົ້າໄປເມື່ອວານນີ້ໄດ້ຫຼາຍບໍ່? ໄດ້ຫຼາຍ ພໍກິນ. ປາຫຍັງຫະນ້ອງ? ໄດ້ປາຊິວ. ປາຊິວ. ກົບໄປເຮັດແນວໃດຄືໄດ້? ເຂົາຊ່ອນ ເຂົາເຫັນ. ຊ່ອນໄປຊ່ອນມາມາຖືກກົບ. ໂດຍ ເຂົາຈັບ. ເຂົາເຫັນງູ ເຂົາຢ້ານອີ່ຫຼີ. ງູ. ໂດຍ. ໂຕໃຫຍ່ປານໃດ? ມັນບໍ່ໄດ້ໃຫຍ່. ເຈົ້າຢ້ານງູບໍ່? ເຂົາເອົາໄດ້ຢູ່. ເປັນຫວັດນຳບໍ່ນີ້ນະ? ຊິອາບນ້ຳຫ້ວຍຈັກໜ້ອຍ ໄປຊ່ອນປາ. ອາບນ້ຳແລ້ວກໍມາ ແລ້ວກໍປ່ຽນເສື້ອຜ້າ ແລ້ວກໍພໍແລ້ວ. ປ່ຽນເສື້ອຜ້າກໍນອນ ເມື່ອແຕ່ ແມ່ນ ໜາວເດ້ ລົມແຮງອີ່ຫຼີ ມິນນະ ຍອມຮັບເລີຍວ່າແບບອາກາດລົດລົງ ຄົນເປັນຫວັດ ຂ້ອຍກໍຍັງແບບຂີ້ມູກຍ້ອຍເລີຍ ຂີ່ລົດມາ ແບບລົມພັດເນາະ. ແຕ່ມື້ວານນີ້ເຮົາເອົາໝາກຖົ່ວຫຼາຍ ໝາກຖົ່ວຍັງນ້ອຍ ໝາກຖົ່ວຢູ່ໄຮ່ເຮົາ. ບໍ່ມີຫາກິນ ມີແຕ່ກິນໝາກຖົ່ວ. ມາຢູ່ນັ້ນໄດ້ຢູ່ປາ. ທີມງານນະບ່າວ ມີຄົນເຂົ້າມາບໍ່ຫາເຈົ້າ? ຍັງ. ມື້ນີ້ໃດ? ໂດຍ. ມື້ວານນີ້ມີບໍ່? ມີ ທາງບ່າວບຸນບ້ານປ່າທີ່ມາມອບໃຫ້ເງິນ 5 ແສນ. ເພິ່ນໃຈດີທີ່ມອບໃຫ້ ໝົດໃຫ້ຊື້ນ້ຳມັນລົດ. ໄປອັນທ່ຽວໄປຮູດເຂົ້າ. ໂດຍ ວ່າເຮົາແປງລົດຕົວນັ້ນ ລົດຕົວນັ້ນຍັງຕາຍຢູ່. ແປງຫຍັງມັນ? ເບິ່ງ ເຂົາໄປບໍ່ໄດ້ ຂຶ້ນພູຍັງບໍ່ໄດ້ອີກ. ເຮົາເບິ່ງ ເຮົາຂຶ້ນວ່າສາມຄົນທີ່ຍັງຂຶ້ນບໍ່ໄດ້. ເຈົ້າໄປກັບໃຜແດ່? ໄປກັບພີ່ນ້ອງເຮົາ. ເຂົາເຈົ້າເມືອແລ້ວບໍ່ ຄົນທີ່ວ່າມາມື້ນັ້ນນະ ນ້ອງມາຍ? ເຂົາເມືອແລ້ວ ເມືອແລ້ວ ເຂົາມາອີກ. ເມືອແລ້ວມາໃໝ່. ໂດຍ ແຕ່ມື້ນັ້ນເຂົາປວດຫົວ. ເຈົ້າປວດຫົວ. ໂດຍ. ເຈົ້າກໍເລີຍເມືອ. ໂດຍ. ມື້ນັ້ນເຮົາໄປຂາຍ ບໍ່ມີເງິນໃສ່ນ້ຳມັນລົດ ໄປຂາຍໝາກຖົ່ວ ໄປຂາຍໜໍ່ໄມ້ ໄດ້ແສນໜຶ່ງ. ໄດ້ແສນໜຶ່ງ. ໃສ່ນ້ຳມັນລົດອີກ. ຊື້ ບັດນີ້ມີຜູ້ໃຫຍ່ໃຫ້ແລ້ວກໍສະບາຍເຕີບແລ້ວບັດນີ້. ໂດຍ. ໄດ້ເງິນເຕີມນ້ຳມັນແລ້ວ. ໂດຍ. ທ່ຽວຈົນແລ້ວພຸ້ນແຫຼະເນາະ. ບໍ່ໄດ້ຊື້ອາຫານບໍ່ເວລາໄປ? ກິນອາຫານແມ່ຂ້ອຍໄປຊ່ອນຢູ່ໃນໄຮ່ນັ້ນ. ຫາພໍໄດ້ກິນຢູ່ເນາະ. ໂດຍ. ພວກໜູນີ້ບໍ່ໄດ້ບໍ່? ບໍ່ໄດ້ໃສ່ກັບໃສ່ຫຍັງບໍ່? ໂອ້ຍ ຍັງບໍ່ໄດ້ໃສ່ ແຕ່ເຮົາກິນ ແຕ່ເຊົ້ານີ້ກິນໜູ. ໜູມາແຕ່ໃສ? ພໍ່ຂ້ອຍໄປທ່ຽວ. ໄດ້ກັບ. ໂດຍ ເຂົາເຫັນ. ໂຕໃຫຍ່ບໍ່? ບໍ່. ສ່ຳແຂນ. ໂດຍ. ໂອ້ ສ່ຳແຂນກໍລາບກິນສຸດຍອດແລ້ວເຂົາວ່າເນາະ. ເຂົາຊອບກິນປາ ຊອບກິນກົບ. ກິນປາ ທັງກິນກົບ ກິນທຸກຢ່າງເນາະ. ໂດຍ ທັງໝາກຖົ່ວ. ໝາກຖົ່ວກໍກິນ. ໂດຍ. ຖົງຢາຂ້ອຍບໍ່ໄດ້ເອົາມາຊ້ຳ ໝາຍເອີຍ. ບໍ່ເປັນຫຍັງດອກ. ຄະແນນວ່າຖົງຢານະບ່າວເອົາມານະ ບ່າວຊິອັນນັ້ນຢູ່ ແບບວ່າຢາ ມັນຫາກບໍ່ມີຢາດີຫວັດ ມີແຕ່ຢາພວກຊາລາຫັ້ນແຫຼະ ຢາແກ້ປວດ ຢາລົດໄຂ້ ອັນນີ້ຈະເປັນຫວັດຊື່ໆ ວ່າຈະບໍ່ໄດ້ໜັກຫົວລະຫວາ? ບໍ່ ແຕ່ວ່ານີ້ ເປັນແຕ່ຫວັດຊື່ໆ. ໂດຍ ເມື່ອວານນີ້ ມັນເປັນນຳອາກາດແຫຼະ. ປວດຫົວ ໂອ້ຍ. ວານນີ້ປວດຫົວບໍ່? ໂດຍ ຊິນອນ ມີແຕ່ໄປນັ້ນແຫຼະ ຫາຍ ຂໍຫາຍໄປໄວ. ຢ້ານປວດຫົວ ໂອ້ຍ ມີແຕ່ເຫງົາແຫຼະ ປວດຫົວ ມີຄົນອື່ນມີແຕ່ໄປໃສ ເຮົາບໍ່ໄດ້ໄປ. ມັນປວດ ມັນປວດຫົວນີ້ແຫຼະ ຍ້ອນຄຳວ່າປວດຫົວນີ້ແຫຼະ ມັນອັນນັ້ນເນາະ ເພາະວ່າອາກາດມັນປ່ຽນແປງເດ້. ນ້ອງມາຍ ໄອ້ນ້ອງທາຍເດ້ຊະ? ເຂົາໄປຫຼິ້ນແລ້ວ. ໄປຫຼິ້ນແລ້ວ. ໂດຍ ໃຊ້ມືຫູດເຂົ້າຫຼາຍມື້ເປັນແບບໃດ? ມັນບໍ່ມີນີ້. ເປັນແບບນີ້ເນາະ. ໂດຍ ບໍ່ ກໍເຈັບໝົດແຖວນີ້. ເຈັບໝົດບໍ່? ໂດຍ ນີ້ຂ້ອຍເປັນບາດ. ບໍ່ໄດ້ໃສ່ຖົງຕິ? ບໍ່ໄດ້ໃສ່. ບໍ່ໄດ້ໃສ່ຖົງມືເລີຍ? ໂດຍ. ຫູດແບບນີ້ເລີຍ? ໂດຍ. ເອົາ ເປັນຫຍັງຄືບໍ່ຊື້ຖົງມືໃສ່? ຍັງບໍ່ໄດ້ຊື້. ອໍ ມືເພິ່ນພີ່ນ້ອງເນາະ ອັນນີ້ມືຂ້ອຍ ອັນນີ້ມືນ້ອງເພິ່ນເນາະ ອັນນີ້ມືຄົນດຸຄົນໝັ່ນພີ່ນ້ອງເນາະ ກໍຊິຮູ້ເລີຍວ່າເປັນຄົນດຸເນາະ. ໄປຊ້ອນປາ ຢາກກິນປາ ຈັ່ງໃດຄ່ຳໆ ຈັ່ງໃດ. ຖ້າເອື້ອຍນຳກໍໄປຊ້ອນຄືກັນ ຂ້ອຍຢາກໄປຊ້ອນນຳ. ສາວນ້ຳກໍໄປ? ໂດຍ ຂ້ອຍບໍ່ມີໂຄມ ຢືມໂຄມເຮົາກໍໄດ້. ເອົາ ສາວນ້ຳກໍໄປນຳເຈົ້າບໍ່? ຂ້ອຍຢາກໄປມື້ນີ້. ນ້ອງນ້ຳຢາກໄປມື້ນີ້. ໂດຍ ຂ້ອຍເຫັນເຂົາໄດ້ປາມື້ວານ. ໂອ້ ຢາກເຫັນເດ້ເນາະ ຢາກເຫັນປານ້ອງມາຍເພິ່ນໄປຊ້ອນໄດ້ເດ້ພີ່ນ້ອງ. ມີແຕ່ໂຕໃຫຍ່ໆບໍ່? ໂດຍ. ສະເພາະເຈົ້າຈັ່ງຢາກໄປເນາະ. ມ່ວນເດ້ ແຕ່ຊ້ອນ ແຕ່ປີກາຍນີ້ຕະຫຼອດ ເຮົາໄປຊ້ອນຕະຫຼອດ ບໍ່ໄດ້. ຊ້ອນແລ້ວກໍໄດ້ຫຼາຍບໍ່? ໂດຍ ໄດ້ຫຼາຍ. ນ້ຳມັນເລີ່ມບົກແລ້ວ ມັນລົດຫາກິນໝານເນາະ. ນີ້ນ້ຳ ໃສ ນີ້ ນີ້ ພຽງໃດ? ພຽງຂາ. ໂດຍ. ບາງທີກໍພຽງຫົວເຂົ່າບໍ່? ມັນບໍ່ມີແລ້ວຂານີ້. ເພາະວ່າຝົນມັນອັນນັ້ນແຫຼະເນາະ ຝົນມັນເລີ່ມເບິດແລ້ວເນາະ. ພີ່ນ້ອງເອີຍເນາະ ເຂົ້ານີ້ວາງໄວ້ແບບນີ້ເລີຍບໍ່? ບໍ່ໄດ້ເອົາເຂົ້າໄປໄວ້ໃນເຮືອນບໍ່? ເຂົ້າຢູ່ນັ້ນ ເບິ່ງໜັກອີ່ຫຼີເຂົ້າໂຕນີ້ ນີ້. ໃສ່ໜັກແຮງບໍ່? ນີ້ ໂອ້ ສະແດງວ່າມັນຕຶງແຮງເນາະ ມັນມາກນະນີ້. ໃຫ້ຂ້ອຍແບກ ແບກສ່ຳນີ້ໄດ້ຢູ່ ຢ້ານຂ້ອຍຫັກຂາ. ໃສ່ ສົມມຸດວ່າໃຫ້ເຈົ້າແບກ ນີ້ແບກໃຫ້ມັນໃຫຍ່ກໍໄດ້. ໂອ້ ໂອ້ ໂຕ ແຂງແຮງອີ່ຫຼີເນາະ ໂພດໂພ ເກັ່ງກວ່າຜູ້ຊາຍ. ເມື່ອຍສ່ຳໃດ ຫູດເຂົ້າ ຕົງຂີ່ລົດນັ້ນເມື່ອຍອີ່ຫຼີ ຕ້ອງແບກເຂົ້າ. ແບກ ສົມມຸດວ່າຫູດແລ້ວນີ້ຕ້ອງ ມັນເປັນແບບນີ້ບໍ່? ມັນຊັນໆແບບນີ້ບໍ່? ໂດຍ. ແລ້ວກໍແບກ ແລ້ວກໍຍ່າງລົງມາບໍ່? ໂດຍ ຕ້ອງຂຶ້ນອີກ ຢູ່ໃນເທິງອີກ ຕ້ອງແບບນີ້ ຜູ້ ມັນຍາກເລີຍ ຈົນເຂົາລົງ. ສົມມຸດວ່າຫູດເຕັມກະສອບນີ້ ແລ້ວກໍແບກໃສ່ບ່າ ແລ້ວກໍຍ່າງລົງມາ. ໂດຍ ແບກຢູ່ໃນກະຕູບນັ້ນ ຕູບເອົາເມັນເຂົ້າ. ສຸດຍອດເລີຍຊະເນາະ ຊ່ອຍກັນແບກເນາະ. ໂດຍ ໂຕນີ້ພໍໃຫ້ແບກໄດ້. ອັນນີ້ຂອງເຈົ້າບໍ່ໂຕນີ້? ແມ່ນ ທັງສາມຄົນໂຕນີ້ ສາມຄົນ. ໂອ້ ເຂົາແມ່ນຢູ່ໃນຕູບນີ້ ເຂົາຊິແມ່ ພໍ່ຂ້ອຍເອົາເມືອມື້ອື່ນ ພໍ່ຂ້ອຍເອົາເມືອເຂົ້າ ແຕ່ເຮົາຫູດ. ບໍ່? ພີ່ນ້ອງເອີຍເນາະ ກະສອບຍືດອັນນີ້ນີ້ ໂອ້ ສຸດຍອດແລ້ວ ຄະແນນວ່າມັນອັນນັ້ນ ຄະແນນເຕັມອັນນີ້ນະ ໜັກເກັ່ງມັນແຫຼະ. ໜັກຢູ່ ແຕ່ປີກາຍນີ້ເບິ່ງເຂົ້າງາມໆນີ້ມ່ວນ. ປີນີ້ບໍ່ງາມເນາະ ປີນີ້ເນາະ. ໂດຍ ເຮັດໄຮ່ກໍກວ້າງຢູ່ ແຕ່ເຂົ້າບໍ່ໄດ້ງາມປີນີ້. ບໍ່ແມ່ນຄືປີກາຍ ມັນບໍ່ໄດ້ກວ້າງ ແຕ່ເຂົ້າງາມ. ໂຕນີ້ແຫຼະນະ ເບິ່ງຂ້ອຍໃສ່ຫຼາຍນີ້ ໂຕນີ້ເບິ່ງ ໂຕນັ້ນບໍ່ໄດ້ຫຼາຍ ຂ້ອຍໃສ່ ເບິ່ງຂ້ອຍຊິ ນີ້. ອໍ ໂຕເຕັມແຮງເລີຍ ມັນແໜ້ນຕິໂຕນີ້ເນາະ. ໂດຍ. ໂຕນີ້ໜ້າຊິແໜ້ນກວ່າ ເຂົາວ່າແໜ້ນກວ່າໂຕນີ້ ໂຕນີ້ແມ່ນອີ່ຫຼີ ໂຕນີ້ບໍ່ປານໃດ. ໂຕນີ້ບໍ່ໄດ້ໜັກເລີຍໂຕນີ້. ເຂົ້າເປືອກພີ່ນ້ອງເອີຍເນາະ. ໂອ້ ມື້ໃຫ້ມັນເຂົ້າກ່ອນ ຂ້ອຍຊິ ເອົາເປົາໜຶ່ງ ຂ້ອຍຊິເມືອໃສ່ລົດໂຕນັ້ນ ລົດປ້າເຮົາ. ເຈົ້າຊິແກ່ມາເລີຍບໍ່? ໂດຍ ໃຫ້ນ້ອງພາຍຢູ່ຂ້າງໜ້າ. ໂອ້ ສອນກັນມ້ຽນ. ແລ້ວ ຄືປີກາຍນີ້ບໍ່ ພໍຂ້ອຍໃສ່ຢູ່ໃນຂ້າງຫຼັງສີ່ ທີ່ລົດບໍ່ໄດ້ຂຶ້ນ. ສາມ ພີ່ນ້ອງເອີຍເນາະ ເພິ່ນເອົາມາສາມ ປີກາຍນີ້ວ່າໃສ່ຫ້າກະສອບວ່າຊັ້ນ. ປີນີ້ຫົນທາງຍັງບໍ່ດີປານໃດກໍເລີຍ ມັນບໍ່ດີປີນີ້ ທາງລົດຂຶ້ນບໍ່ໄດ້. ມັນບໍ່ໄດ້ຍາກ ລົດມັນເປັນຫຍັງ. ໃສ່ແບບໃດແລກໆນີ້ ມາແບບເບິ່ງນ້ອງມາຍ ໃສ່ແບບໃດນີ້? ນີ້ເຂົາໃສ່ ໃສ່ໝ່ອງນີ້ສອງບໍ່? ໂດຍ ໝ່ອງນີ້ເຂົາໃສ່ນີ້ ແຕ່ປີກາຍນີ້ເບິ່ງເຂົາໃສ່ ນີ້ເຂົາໃສ່ ເຂົາເຫັນເຂົາໃສ່ໄມ້ໂຕຍາວໆ ເຂົາມັດຖືໂຕນີ້ເດ້ ຢ່າງນີ້ເຂົາໃສ່ ພໍເຂົາໃສ່ບັດນີ້ສີ ບໍ່ ໃສ່ມັດໄມ້ໃສ່ຍາວໆແບບນີ້ ແລ້ວກໍເອົາກໍ່ຂຶ້ນບໍ່ ຫຼືແນວໃດ? ໂດຍ ໂຕນັ້ນແຫຼະ ສູງສ່ຳນີ້ວ່າໃສ່ອີກໂຕ ທາງນີ້ໂສ້ ທາງນີ້ສີ່ ໃສ່ອີກໂຕໜຶ່ງ. ອໍ ໃສ່ສີ່ກະສອບ ໝ່ອງນີ້ກະສອບໜຶ່ງຕິ? ໂດຍ. ທາງໜ້າກະສອບໜຶ່ງ ທາງໜ້າກະສອບໜຶ່ງ. ເຂົາຢາກຕາຍແດ່ ຂຶ້ນບໍ່ໄດ້. ໂອ້ ອີເຖົ້ານີ້ເກັ່ງອີ່ຫຼີນີ້ເນາະ. ໂດຍ. ສະເຕີໃຫຍ່ເລີຍພີ່ນ້ອງເອີຍ ໂອ້ ໃຫຍ່ໆແບບນີ້ເລີຍເນາະ. ອ່ະ ດຽວໃຫ້ນ້ອງມາຍເພິ່ນໄປຫາຊຸງຫາຊ່ອນກ່ອນ ບາດນີ້ພີ່ນ້ອງເອີຍເນາະ ຮອດເວລາແລ້ວ 6 ໂມງແລ້ວເນາະ. ຊິໄປກັບໃຜແດ່ເກາະ? ກັບນ້ອງຕາດັງບໍ່ ຫຼືວ່ານ້ອງອີ່ຫຍັງ? ນ້ອງທາຍ ຍັງບໍ່ຮູ້ຄືກັນ ບໍ່ມີໝູ່ໄປ. ໄປກັບໝູ່ຄົນ. ບໍ່ມີໝູ່ໄປກໍບໍ່ກ້າໄປໄດ້ເນາະ ໄປຄືເກົ່າ. ໄປໄດ້ຢູ່. ໄປຊ່ອຍຢູ່ນຳໂຮນມັນບໍ່ໄດ້ຢ້ານ. ໃກ້ໆນີ້ເນາະ. ໂດຍ. ໂຕຢາກກິນປາ ບໍ່ມີອາຫານກິນ ຕ້ອງໄປຊ່ອນ ຢາກໄດ້ ມີແຕ່ຢູ່ເຮືອນມັນບໍ່ມີ. ແນວມັນແຫຼະເນາະ. ໄປຊວນລອງເບິ່ງ ອັນນ້ອງຂອງນ້ອງນ້ຳກໍໄດ້ເນາະ. ເພິ່ນຊິໄປບໍ່ ເພາະວ່າເພິ່ນອາດຊິມີວຽກມີຫຍັງກໍບໍ່ຮູ້ແຫຼະພີ່ນ້ອງເອີຍເນາະ. ມື້ນີ້ເນາະ ແວະວຽນມາຢ້ຽມຢາມຖາມຂ່າວນ້ອງມາຍເພິ່ນພີ່ນ້ອງເອີຍເນາະ. ໂອ້ ກະສອບເຂົ້າກະປັກໃຫຍ່ໆພີ່ນ້ອງເອີຍເນາະ. ໂອ້ ເຂົ້າບໍ່ພໍອອກແລ້ວ ເຂົ້າກະ ໂອ້ ເປັນສີນີ້ເນາະ ເຂົ້າເນາະ. ໂດຍ. ສີນີ້ພີ່ນ້ອງເອີຍເນາະ. ດຳໆເນາະ ມີດມັນເນາະ. ໂດຍ. ໂຕນີ້ມັນຂາວ ຈົນກວ່າຍັງແຫ້ງ. ມັນຍັງບໍ່ແຫ້ງ. ມ່ວນນີ້ ເພາະຊິຮູດເຂົ້າ. ຢ້ານເມື່ອຍແບບຈັ່ງ ຝົນຕົກແບບນີ້ຢູ່ໄຮ່ເຮົາ. ມັນບໍ່ໄດ້ແບບນີ້ ມັນຄືແມ່ເພື່ອນເຮົານີ້ມ່ວນ. ນີ້ ຂາວງາມ. ໃສ່ ມີດມັນເປັນແບບນີ້ບໍ່? ໂດຍ. ເບິ່ງເຂົາຢາກໄດ້ເຂົ້າງາມນີ້ມ່ວນ. ໄປຊະນ້ອງມາຍ ຢູ່ດີມີແຮງເນາະ FC ໄປ ສະບາຍດີເດີ. ສະບາຍດີເດີ ທາງ FC ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງລະວ່າສະບາຍດີ ສະບາຍດີພີ່ນ້ອງ ພໍ້ກັນໃໝ່ເນາະ ຄ່ຳໆ ພີ່ນ້ອງເອີຍເນາະ ມືດເບິດແລ້ວພີ່ນ້ອງ. ປາໂຕ.